ເອົ້າ ມັນອອກແລ້ວ. ອ້າວ ນີ້ຊິລຸງນະ. ເບິ່ງ ເບິ່ງ ໄດ້ແລ້ວບໍ່? ເບິ່ງແດ່ ເບິ່ງແດ່ ຊິເບິ່ງແດ່. ໂອ້ ຕາຍໂລດນີ້ ມາຫຼາຍ ມາຫຼາຍທຸກຄົນ ມາຫຼາຍ ມີຄວາມສຸກຫຼາຍມື້ນີ້ ເຫັນປາ. ໂອ້ຍ ສຸດຍອດລະ ທຸກຄົນ ນີ້ ນີ້ ປາ ປາ ໂອ້ ເບິ່ງ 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 ປາໃຫຍ່ເລີຍ. ເອົາ ໂອ້ ນີ້ ມານ ມານ ໂອ້ ໃຫຍ່ເລີຍທຸກຄົນ. ບ່າວເພັດກໍໄປໄລ່ປາ ຫາປາໃສ່ຫ້ຳຢູ່ຖ້ຳຫີນເນາະ ນ້ຳໃນ ນ້ຳຄ່ອຍໆນີ້ ທີມງານເຮົາກຳລັງມາແລ້ວທຸກຄົນ ສຸດຍອດຫຼາຍ. ອັນນັ້ນກໍແມ່ນສາວສຸກ ຢູ່ທາງຫຼັງ ອັນນີ້ກໍແມ່ນສາວພຸດເນາະ. ເອົາ ນີ້ແຫຼະທີມງານເຮົາທຸກຄົນ ໄປນຳກັນມື້ນີ້ ໃຫ້ໂຊກໃຫ້ໝານ. ໂອ້ ສຸດຍອດຫຼາຍ. ນີ້ຄືສາວພຸດທຸກຄົນ ນີ້ສາວໂສດ ສາວຊິງ ບ້ານນາ ບ້ານປ່າ ບ້ານດົງ ສາວຕະໂຫຼດກັບສາວພຸດ. ອັນນີ້ຄືວ່າທີມງານເຮົາ ສາວສຸກ ທຸກຄົນ ໄປທຳມາຫາກິນນຳກັນມື້ນີ້ ມ່ວນໆ ມັນໆນຳກັນເລີຍ. ສຸດຍອດຫຼາຍທຸກຄົນ ໄປຕອນແລງ ບັນຍາກາດຕອນແລງ ມັນໃກ້ຊິຄ່ຳແລ້ວ. ໂອ້ ສຸດຍອດຫຼາຍ. ນີ້ບ່າວເພັດກໍຖືນີ້ ມັນຫຍັງເຂົາເອີ້ນນີ້ ຂ້ອຍບໍ່ຮູ້ພາສາລາວເນາະ. ອັນນີ້ມຸ້ງເນາະ ທຸກຄົນເນາະ. ໂອ້ຍ ທຸກຄົນເອີຍ ແມ່ນທີມງານເຮົາພຸ້ນເນາະ. ນີ້ທີມງານເຮົາທຸກຄົນ ບໍ່ມີເຮືອເນາະທຸກຄົນ. ໂອ້ຍ ສາວພຸດກັບສາວຕະໂຫຼດກຳລັງຊິໄປໄລ່ປາ ຫາປາຢູ່ນ້ຳເຊລະນອງບ້ານເຮົາທຸກຄົນ. ປາ ນີ້ທຳມະຊາດເລີຍທຸກຄົນ ມ່ວນຫຼາຍ. ກຳລັງລໍຖ້າເຮືອຢູ່ທຸກຄົນ. ຕອນນີ້ໃກ້ຊິຄ່ຳແລ້ວ ຕອນແລງໆ ບັນຍາກາດຕອນແລງເນາະ. ບ່າວເພັດກໍຖ່າຍບັນຍາກາດກ່ອນ. ໂອ້ຍ ມີຄວາມສຸກຫຼາຍມື້ນີ້ເນາະ. ບາງທີກໍບໍ່ທັນເຮັດແຫຼະ ໃສ່ຫ້ຳແບບວ່າໄລ່ປາ ຈັບປາມື້ນີ້ທຸກຄົນ ຢ້ານຄ່ຳເນາະ ບໍ່ມີເຮືອທຸກຄົນ. ບ່າວເພັດກໍຊິໄປເຮັດຢູ່ພຸ້ນ ຊິຂ້າມເຊຟາກທາງພຸ້ນເນາະ ແຕ່ວ່າເຮັດແນວໃດບໍ່ມີເຮືອຊິຂ້າມເນາະ. ໂອ້ ເສຍດາຍເດ້. ອັນນີ້ຄືວ່າທີມງານເຮົາທຸກຄົນກຳລັງຊິໄປທຳມາຫາກິນ ເຮັດແບບວ່າດຳລົງຊີວິດບ້ານເຮົາທຸກຄົນ. ມ່ວນຫຼາຍ. ບ່າວເພັດຫາກໍໄປຄັ້ງແລກ ບ່າວເພັດຫາກໍໄປຄັ້ງແລກ ດຳລົງຊີວິດກັບສາວໆນ້ອຍໆ ບ້ານປ່າບ້ານດົງ ສາວໂສດສາວຊິງ ຢູ່ເຂດຊົນນະບົດ ມີແຕ່ສາວງາມທຸກຄົນເນາະ. ມື້ນີ້ ໂອ້ຍ ເສຍດາຍເດ້ ບໍ່ມີເວລາໄປມື້ນັ້ນ ກໍເລີຍໄປມື້ນີ້ແຫຼະທຸກຄົນ. ນີ້ຈະເປັນຫ້ຳທຸກຄົນ ເພື່ອຊິໃສ່ແບບວ່າມັນເປັນຕາຝັ່ງຫີນໜ້ອຍໜຶ່ງ ໜ້ອຍໜຶ່ງເນາະ. ອັນນີ້ເຮົາປົນກັບດິນຊາຍທຸກຄົນ ຍັງບໍ່ທັນປົນເດີທຸກຄົນເດີ. ເຮົາປົນກັບດິນຊາຍຈັກໜ້ອຍ ແລ້ວກໍໃສ່ບ່ອນຖ້ຳຫີນນ້ອຍໆ ແລ້ວກໍເຫັນປາເຂົ້າ ເຮົາກໍເຮັດແບບຕາມໜ້າທີ່ເຮົາແຫຼະທຸກຄົນ. ເອົາ ຫຼັງຈາກເຮົາໄປໃສ່ເຫຍື່ອສາຍຫ້ຳຢູ່ຕາຝັ່ງຫີນນ້ອຍໆເນາະ ແບບເຮັດດຳລົງຊີວິດ ທຳມາຫາກິນແບບໂບລານທຸກຄົນ ໄປອ້ອຍປາມື້ນີ້. ຫຼັງຈາກໃສ່ແລ້ວ ເບິ່ງເຮົາຊິໄປເຮັດຫຍັງແດ່ເນາະ ໄປເບິ່ງນຳກັນນີ້ແຫຼະທຸກຄົນ. ເບິ່ງທຸກຄົນ ສາວໂສດສາວຊິງ ບ້ານນອກບ້ານນາ ບ້ານປ່າບ້ານດົງ ໃສ່ຫ້ຳກໍເກັ່ງເນາະ ແບບວ່າເຮົາໄປອ້ອຍນ້ຳ ໄປອ້ອຍນ້ຳ ໄປອ້ອຍປາມື້ນີ້ທຸກຄົນ. ເປັນຈັ່ງໃດຂໍໃຫ້ໝານເດີທຸກຄົນເດີ. ນີ້ແຫຼະທຸກຄົນ ສາວພຸດເປັນຫົວໜ້າເດ້ ຖືມຸ້ງທຸກຄົນ ເຮັດແນວໃດເນາະ. ມື້ນີ້ກໍເປັນວິທີຄັ້ງແລກ ແລະ ໄດ້ເຫັນສາວນ້ອຍໆ ສາວໂສດສາວຊິງ ບ້ານນອກບ້ານນາ ໄປຫາປາໄລ່ປາ. ຫຼັງຈາກມື້ນີ້ໄປອ້ອຍປານຳກັນທຸກຄົນ. ເບິ່ງເດີ ເບິ່ງເດີ ວິທີເດີ ວິທີເຮັດອ້ອຍປາແບບນີ້ເດີ. ເບິ່ງເດີ ສາວພຸດເຮັດເດີ. ປາ ນີ້ສະບາຍເລີຍທຸກຄົນ. ໂອ້ຍ ບໍ່ໄດ້ແລ້ວສາວພຸດນີ້. ນີ້ເຮົາຕ້ອງກົ້ມໜ້າລົງແບບນີ້ເດີທຸກຄົນ ແລ້ວອ້ອຍປາ ປັບ ໂອ້ ມັກສິບເລີຍທຸກຄົນ ສຸດຍອດຫຼາຍ. ເບິ່ງ ເບິ່ງ ໝານບໍ່ ໝານບໍ່? ປາ ບໍ່ໝານທຸກຄົນ. ເບິ່ງເດີ ເບິ່ງເດີ ປັບ ມັກສິບ ໂອ້ ປາບໍ່ ປາບໍ່ ໝານບໍ່ ເຫັນບໍ່? ເອົາແລ້ວ ບໍ່ເຫັນອີກແລ້ວທຸກຄົນ. ເອົາບ່ອນໃໝ່ອີກທຸກຄົນ. ບິ່ງ ເບິ່ງ ເອົາແລ້ວ ໄປ ເຫັນບໍ່? ເອົາ ສາວງາມມື້ນີ້ ປາ ເຮັດງ່າຍໆເດ້ ບໍ່ໄດ້ປາຈັກໂຕເລີຍທຸກຄົນ. ໂອ້ ປະມານແລ້ວມື້ນີ້ ຢອກນ້ອງເດີທຸກຄົນເດີ ນ້ອງກະບໍ່ຮູ້ຄືກັນເນາະ ອ້ອຍປາມື້ນີ້ ຈັກປາເຂົາກິນເຫຍື່ອເຮົາ ຫຳເຮົາ ບໍ່ຮູ້ຄືກັນແຫຼະເນາະ. ໂອ້ຍ ບໍ່ເປັນຫຍັງເນາະທຸກຄົນ. ນີ້ເຫັນບໍ່? ເຫັນປາບໍ່? ປາ ສາວພຸດນີ້ ສາວພຸດຈົນ ເຮັດບໍ່ໄດ້ເລີຍທຸກຄົນ ມີແຕ່ຫົວເລີຍ. ບໍ່ມານແລ້ວ ບໍ່ມານແລ້ວ ບໍ່ເປັນຫຍັງ ໄປຫາບ່ອນໃໝ່ອີກ. ດຳລົງຊີວິດແບບວ່າເຮົາເຮັດແບບໂບລານແຕ່ກີ້ແຕ່ກ່ອນ ເຮົາໄປອ້ອຍປາມື້ນີ້ບໍ່ໄດ້ໂຊກບໍ່ໄດ້ໝານເລີຍທຸກຄົນ. ບໍ່ເປັນຫຍັງເນາະ ຫຼາຍບາດແລ້ວ. ເອົາ ໄປເບິ່ງບ່ອນອື່ນອີກ. ນີ້ຈະເປັນແກ້ງທຸກຄົນ. ນີ້ສຸດຍອດຫຼາຍ ບ້ານນີ້ໄປຫາກິນດຳລົງຊີວິດ. ເບິ່ງສາວເຂດບ້ານນີ້ ເກັ່ງແທ້ ເກັ່ງກະດຽກກະດໍແທ້ ເຫັນບໍ່? ແບບນີ້ກໍມີ ລະວັງຕົກເດີ. ໂດດໄປບັດນີ້ ເອົາ ກະໂດດເລີຍ. ໜຶ່ງ ເອົາ ໜຶ່ງ ເອົາ ເອົາ ກະໂດດກໍຍັງຖຽງກັບໝູ່ກ່ອນ. ບ້າ ລະວັງເດີ ລະວັງເດີ ລະວັງເດີ. ຕຶ້ມ ໂອ້ ສຸດຍອດ ເກັ່ງຫຼາຍ ສາວຕະຫຼອດຕະໂຫຼດນີ້ເນາະ. ຕຶ້ມ ສາວພຸດກໍເກັ່ງຫຼາຍ ປູ້ ສຸດຍອດ. ນີ້ເບິ່ງ ເບິ່ງ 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 ປ້າ ມັນເຮັດຄືຄ່ອຍໆແທ້. ໂອ້ຍ ຄົນເອີຍ ບໍ່ໄດ້ແລ້ວ. ປາບໍ່ ປາບໍ່? ເອົ້າ ເບິ່ງ ເບິ່ງ ມີແຕ່ຍິ້ມຕະຫຼອດສາວພຸດນີ້. ປ້າ ທຸກຄົນເອີຍ ໂອ້ ເອົາ ເຮັດດີໆ ດີໆ ມາຊິມາແລ້ວ. ເອົາ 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 ຊ້ອນນີ້. ເອົາ ມັນເອົາ ເອົາ ນີ້ຊິລຸງນະ. ເບິ່ງ ເບິ່ງ ໄດ້ແລ້ວບໍ່? ເບິ່ງແດ່ ເບິ່ງແດ່ ຊິເບິ່ງແດ່. ໂອ້ ຕາຍໂລດນີ້ ມາຫຼາຍ ມາຫຼາຍທຸກຄົນ ສຸດຍອດຫຼາຍ ມີຄວາມສຸກຫຼາຍມື້ນີ້. ເຫັນປາ ໂອ້ຍ ສຸດຍອດຫຼາຍທຸກຄົນ. ໄດ້ແລ້ວເນາະ ຕົວນີ້ເນາະ. ຍັງບໍ່? ມີແຕ່ຫົວຕະຫຼອດສາວພຸດນີ້ເນາະ. ເອົາ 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 ໄປບ່ອນອື່ນອີກ ມານແລ້ວ. ປາຫຍັງ? ປາກະເດີດບໍ່? ປາຫຼາຍເນາະ. ໂອ້ ໄດ້ຕົວໜຶ່ງທຸກຄົນ ຕົວດຽວ. ເອົາ ມານໆແລ້ວ ນີ້ໄປຕໍ່ອີກເນາະ. ເຮົາກໍເວົ້າຫຼິ້ນເວົ້າຢອກແດ່ກັບສາວສຸດສາວຊິງເນາະ ພວກນ້ອງໆ ເຂດຊົນນະບົດ ບ້ານນອກບ້ານປ່າ ທຸກຄົນເອີຍ. ມີແຕ່ສາວສຸດສາວງາມເນາະ. ດຳລົງຊີວິດມື້ນີ້ໄປອ້ອຍປາ ເຮັດແບບວິທີດຳລົງຊີວິດແບບໂບລານ ທຸກຄົນເອີຍ. ໂອ້ຍ ບໍ່ມີຄຳຊິເວົ້າເລີຍ ບ່າວເພັດນີ້ກໍໄດ້ເນາະ. ສຸດຍອດຫຼາຍ. ເອົາເບິ່ງ ນີ້ແບບນີ້ແຫຼະ ວິທີດຳລົງຊີວິດ. ປ້າ ສຸດຍອດຫຼາຍ. ໂອ້ ທຸກຄົນ ນີ້ໆ ປາ ປາ ໂອ້ ເບິ່ງ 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 ປາໃຫຍ່ເລີຍ. ເອົາ ໂອ້ ນີ້ ມານ ມານ ໂອ້ ໃຫຍ່ເລີຍທຸກຄົນ. ໂອ້ ໂອ້ຍ ລະວັງ ລະວັງ ປາໃຫຍ່ເລີຍ ເບິ່ງທຸກຄົນ. ປາ ໄປອ້ອຍປາມື້ນີ້ໄດ້ປາໂຕໃຫຍ່ໆ ນີ້ທຸກຄົນ. ປາ ສຸດຍອດ. ເອົາເບິ່ງກ່ອນນະ FC ເບິ່ງກ່ອນນະ. ໂອ້ ສຸດຍອດ ສຸດຍອດ ສາມໂຕແລ້ວ. ມານ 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 ນີ້ສາມໂຕແລ້ວນີ້. ມານນີ້ທຸກຄົນ ມານ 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 ມານ. ໝົດແລ້ວເນາະ. ໂອ້ ປາອອກໄປໝົດແລ້ວ ບໍ່ທັນທຸກຄົນ. ມັນອອກໄປແລ້ວທຸກຄົນ ໄລ່ບໍ່ທັນ. ໂອ້ ຜູ້ເຮັດບັດຂອດໂມ່ກະຈະ ໂອ້ຍ ໄປອ້ອຍປາມື້ນີ້ສຸດຍອດຫຼາຍທຸກຄົນ. ມື້ໜ້າຂ້ອຍກໍພານ້ອງໆໄປອີກເດ້ ນີ້ສຸດຍອດຫຼາຍ. ໄປເບິ່ງກ່ອນ ບໍ່ເຫັນແລ້ວເພິ່ນວ່າ. ເອົ້າ ໄປເບິ່ງບ່ອນອື່ນອີກ. ບໍ່ມີຄຳຊິເວົ້າເລີຍທຸກຄົນ. ໄປອ້ອຍປາຕອນບັນຍາກາດແລງໆ ໄປອ້ອຍປາບັນຍາກາດຕອນແລງໆ ໃກ້ຊິຄ່ຳນີ້. ປ້າ ສຸດຍອດຫຼາຍ ສຸດຍອດແທ້ ສຸດຍອດວ່າທຸກຄົນເອີຍ. ຈົນບໍ່ມີຄຳຊິເວົ້າເລີຍນະ. ມື້ໜ້າຂ້ອຍກໍຊິພານ້ອງໆໄປອີກເດ້ເນາະທຸກຄົນເນາະ. ນີ້ໆໆ ເບິ່ງ ເບິ່ງວິທີ. ເອົາ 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 ຕ້ອງເຮັດແບບນີ້ເດ້ທຸກຄົນ. ໂອ້ຍ ຊາວພຸດນີ້ເນາະ. ເອົາ ລືມແລ້ວ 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 ລືມບ່ອນໃສ່ແລ້ວ. ເອົາ ບໍ່ເປັນຫຍັງ. ນີ້ທຸກຄົນ ເອົາ ຕຶ້ມ ສຸດຍອດຫຼາຍ. ເຫັນປາ ເຫັນປາບໍ່? ມີບໍ່? ບໍ່ເຫັນປາ ບໍ່ເຫັນເນາະ. ປາ ປະມານ ໂອ້ຍ ຫົວໜ້ານີ້ຕັ້ງລືມຕະຫຼອດເລີຍ ບາດຕົວເອງໃສ່ກໍລືມທຸກຄົນ. ເອົາ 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 ເອົາແລ້ວ ເບິ່ງທຸກຄົນ ກຳລັງໄປແລ້ວ. ນີ້ບ່າວເພັດຖ່າຍໃກ້ໆເລີຍ ບໍ່ໄປກໍຢ້ານທຸກຄົນ ຢ້ານປາເຫັນ. ນີ້ສາມຄົນກຳລັງໄປ ໄປແບບນີ້ແຫຼະ ຈວດ ປາ ໄປເບິ່ງນຳກັນເລີຍທຸກຄົນ. ປາບໍ່ ປາບໍ່ ປາບໍ່? ບໍ່ມີອາການ ບໍ່ມີເນາະ. ມີແຕ່ອາການນ້ອຍ ໆ ມີແຕ່ປານ້ອຍໆ ຊາວພຸດວ່າເນາະ. ໂອ້ ໄດ້ແຕ່ສາມໂຕທຸກຄົນ. ໂອ້ຍ ຍັງໂຕໜຶ່ງແຫຼະຈັ່ງຄົບເນາະ. ເບິ່ງຜົນງານເຮົາມື້ນີ້ ນີ້ທຸກຄົນ ມື້ນີ້ກໍມານີ້ເລີຍທຸກຄົນ. ຜົນງານເຮົາສາມຄົນ ສີ່ຄົນ ໄດ້ແຕ່ສາມໂຕ. ປາ ມາໃນນີ້ທຸກຄົນ ສຸດຍອດຫຼາຍ. ມານວ່າ ເບິ່ງທຸກຄົນ ໃກ້ຊິເບິດແລ້ວບາດເຮົາ ບາດນີ້ຍັງໂຕໜຶ່ງສອງໂຕບາດນີ້ ຍັງສອງບາດ ເບິດແລ້ວ. ແຕ່ວ່າມານແລ້ວເນາະ ໄດ້ສາມໂຕກໍມານແລ້ວ ໃຫ້ໄປອ້ອຍປາມື້ນີ້ ທຳມາຫາກິນດຳລົງຊີວິດແບບໂບລານບ້ານເຮົາ. ເບິ່ງຜົນງານເຮົາມື້ນີ້ ມານບໍ່? ມານ ມານເນາະ. ໂອ້ ສຸດຍອດຫຼາຍ. ເອົາ ບາດນີ້ຊິປິດຄລິບ ບາຍບາຍ FC ແດ່ ບາຍບາຍແດ່ ສາວຕະຫຼົດ ບາຍບາຍ FC ກ່ອນ. ໂອ້ ສຸດຍອດ ມື້ໜ້າພໍ້ກັນໃໝ່. ນີ້ກຳລັງຊິເມືອແຫຼະ ຄ່ຳແລ້ວທຸກຄົນ. ໂອ້ ສຸດຍອດຫຼາຍ. ເອົາ ທຸກຄົນ ຕອນນີ້ບ່າວເພັດກະໄດ້ອ້ອຍປາແລ້ວ ດຳລົງຊີວິດບ້ານເຮົາເນາະ ແບບໂບລານແຕ່ກ່ອນແຕ່ກີ້ເນາະ ຢູ່ບ້ານນອກບ້ານນາ ບ້ານປ່າບ້ານດົງ ກັບສາວສຸກ ສາວສິງ ສາວສວຍ ສາວພຸດ ສາວຕະໂຫຼດ ແລະ ທີມງານເຮົາສາວສຸກເນາະ. ມື້ນີ້ບ່າວເພັດໄປນຳກັນ ມ່ວນຫຼາຍ ຫາກະຄັ້ງແລກບ່າວເພັດດຳລົງຊີວິດແບບນີ້ເນາະ ທຸກຄົນເນາະ. ກະໂຊກໝານຫຼາຍເນາະ ໄດ້ສາມໂຕປາ. ເປັນຈັ່ງໃດ ຜົນງານເຮົາມື້ນີ້ກະມີແຕ່ສ່ຳນີ້ແຫຼະທຸກຄົນ ບໍ່ມີຫຍັງຫຼາຍ. ໃຜໄດ້ເຫັນຄລິບນີ້ແລ້ວ ບ່າວເພັດຂໍໃຫ້ຮັບຊົມຮັບຟັງແຕ່ຕົ້ນຈົນຈົບ. ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມເດີ. ຄລິບນີ້ຂອບໃຈທີ່ຮັບຊົມຮັບຟັງ. ພົບກັນໃໝ່ຄລິບໜ້າ. ບາຍບາຍ.